ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີເບິດສູ່ຜູ້ສູ່ຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກທ່ານທຸກສະຫາຍ ຜູ້ທີ່ເຄົາລົບນັບຖື ແລະ ຮັກແພງ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍ. ທັກທາຍສະບາຍດີພີ່ນ້ອງ ຕອນນີ້ປະມານ 1 ໂມງ ຫຼືວ່າ 2 ໂມງພີ່ນ້ອງເອີຍ. ຕອນນີ້ຢູ່ໂຮງແຮມເຊີງຊາງຄືເກົ່າພີ່ນ້ອງເອີຍ. ຕອນນີ້ພາຍຸເຂົ້າພີ່ນ້ອງເອີຍ ພາຍຸຝົນເຂົ້າ. ມື້ນີ້ເປັນມື້ວັນທີ 14 ຂອງເດືອນ 10 ຕຸລາຄົມ ພ.ສ. 2025 ພີ່ນ້ອງ. ທັກທາຍສະບາຍດີກັນ ສອງສາມມື້ແລ້ວພີ່ນ້ອງເອີຍ ບໍ່ໄດ້ລົງຄລິບ ບໍ່ມີເວລາໄປຖ່າຍ ບໍ່ມີເວລາໄປເຮັດຄລິບພີ່ນ້ອງເອີຍ ໄປຖ່າຍຄລິບ ມີແຕ່ເຮັດວຽກກັບເຮັດວຽກພີ່ນ້ອງເອີຍ. ເລີກນີ້ມາກໍໄປຕໍ່ເຂົ້າໃນຊັງຈຽງພຸ້ນແຫຼະພີ່ນ້ອງເນາະ ເພາະວ່າເຮົາເຮັດວຽກ. ຕອນນີ້ບ່າວແສນເມືອງສະຫຼາດນ້ອຍກະໄດ້ເຮັດວຽກສອງບ່ອນພີ່ນ້ອງເອີຍ ກາງເວັນກະເຮັດຢູ່ນີ້ ກາງຄືນກະໄປເຮັດຢູ່ຫັ້ນ ກະເລີຍບໍ່ມີເວລາໄປຖ່າຍຄລິບ. ກະຊິປະມານນີ້ພີ່ນ້ອງເອີຍເນາະ ຖ່າຍຄລິບກະຖ່າຍວົນວຽນບ່ອນເຮັດວຽກ ຫຼາຍຄລິບເລີຍພີ່ນ້ອງເອີຍເນາະ ແຕ່ວ່າອັນ ເປັນບາງມື້ ບາງມື້ກະຖ່າຍ ບາງມື້ບໍ່ໄດ້ຖ່າຍພີ່ນ້ອງເອີຍເນາະ ເພາະວ່າຄັນມື້ໃດລົດຫຼາຍກະເຮົາກະບໍ່ໄດ້ຖ່າຍ ເບິ່ງລົດເຂົາເຈົ້າ ເບິ່ງລູກຄ້າມາຫຼາຍໆ ເຮົາກະເບິ່ງດູແລເຂົາພີ່ນ້ອງເອີຍ ເພາະວ່າເຮົາເປັນຄົນທີ່ດູແລເຂົາ ເບິ່ງລູກຄ້າເຂົ້າມາກະຈັດລົດຈັດຫຍັງໃຫ້ເຂົາພີ່ນ້ອງເອີຍເນາະ ກະເລີຍບໍ່ມີເວລາຖ່າຍຄລິບ. ຕອນນີ້ພາຍຸຊິເຂົ້າແລ້ວພີ່ນ້ອງເອີຍ ມື້ນີ້ເປັນມື້ວັນຄານເນາະ ເປັນມື້ວັນຄານ ມື້ວານນີ້ເປັນມື້ວັນຈັນ ມື້ນີ້ເປັນມື້ວັນຄານ ວັນທີ 14 ຕຸລາຄົມເນາະ ເປັນວັນຄານມື້ນີ້ ພາຍຸເຂົ້າອີກແລ້ວ ສອງສາມມື້ ແດດແຮງພີ່ນ້ອງເອີຍເນາະ ແຮງແທ້ແຮງວ່າ ມື້ວານນີ້ກະ ໂອ້ ຈົນວ່າຊິນັ່ງຢູ່ນີ້ບໍ່ໄດ້ພີ່ນ້ອງເອີຍ ໄປຫາລີ້ນັ່ງບ່ອນນັ້ນບ່ອນນີ້ ເພາະມັນຮ້ອນພີ່ນ້ອງເອີຍ. ແລ້ວມື້ນີ້ເຢັນໜ້ອຍໜຶ່ງ ຕອນນີ້ກໍຝົນຊິຕົກ ມັນຈະຕົກແລ້ວພີ່ນ້ອງເອີຍ ມັນເປັນບາງບ່ອນກໍຕົກແຮງມື້ນີ້ເນາະ. ໄດ້ເຫັນຂ່າວເຂົາເຈົ້າລົງເຟສລົງຫຍັງພີ່ນ້ອງເອີຍ ບາງບ່ອນກໍຕົກແຮງ ບາງບ່ອນກໍຕົກບໍ່ແຮງ. ຕອນນີ້ກຳລັງເລີ່ມພຸ້ນນະ ເລີ່ມຊິຕົກແລ້ວເນາະ. ໂທ້ ພວກນີ້ກໍ ລົດກໍຫຼາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ລົດໃຫຍ່ກໍບໍ່ຫຼາຍປານໃດ ແຕ່ວ່າລົດຈັກຫຼາຍ ລົດພະນັກງານ ແລ້ວກໍລົດລູກຄ້ານຳພີ່ນ້ອງເອີຍ. ອາຊີບປະຈຳວັນທຸກມື້ທຸກວັນພີ່ນ້ອງເອີຍເນາະ ເຮົາກໍບໍ່ມີທາງເລືອກເນາະ ບໍ່ມີທາງເລືອກກໍເຮັດໄປ ຢູ່ນຳເຂົາເຈົ້າພີ່ນ້ອງເອີຍເນາະ. ຄອກນີ້ປະມານ 10 ປາຍຄັນພີ່ນ້ອງເອີຍ ລົດຈັກຄອກນັ້ນປະມານ 20 ຄອກສອງ ອັນນີ້ຄອກໜຶ່ງ ອັນນີ້ກໍເປັນປະຕູ. ບາງຄົນຂັບເຂົ້າມາແລ້ວກໍເຂົ້າຄອກນີ້ ບາງຄົນກໍແລ່ນກາຍໄປພຸ້ນພີ່ນ້ອງເອີຍ ໄປຈອດຢູ່ພຸ້ນ. ບ່າວແສນເມືອງກໍບໍ່ວ່າກັນດອກ ຈອດໃສກໍຈອດ ແຕ່ວ່າຄັນວ່າຕາມເປັນບຸກຄົນພີ່ນ້ອງເອີຍ ບາງຄົນກໍຈອດຢູ່ນີ້ ບາງຄົນກໍຈອດຢູ່ຫັ້ນ ມັນກໍບໍ່ວ່າກັນເນາະ. ອັນນັ້ນກໍເຈົ້າດຽວຫັ້ນແຫຼະ ແຕ່ວ່າ ປົກກະຕິແລ້ວ ຄັນຖ້າວ່າຄົນໄປຊື້ເຄື່ອງຊື້ຫຍັງກະຊິໃຫ້ເຂົາຈອດຢູ່ນີ້. ອັນພວກໄປໂຮງແຮມກະອາດໄປຈອດຄອກນັ້ນ ເປັນຄອກສອງ ອັນນີ້ຄອກໜຶ່ງ ພີ່ນ້ອງເອີຍ. ສ່ຳວ່າຄັນຈອດຄອກນີ້ແມ່ນຈອດຊົ່ວຄາວ ຈອດຊື້ເຄື່ອງເນາະ ຈອດຊື້ເຄື່ອງ ຈອດຊົ່ວຄາວໜ້ອຍໜຶ່ງ ກະໄປຊື້ເຄື່ອງແລ້ວລົງມາແລ້ວອອກໄປ. ຄັນແມ່ນຈອດຄອກນັ້ນກະແມ່ນຄ້າງຄືນ ພວກມາພັກຢູ່ໂຮງແຮມ. ແຕ່ວ່າບາງລູກຄ້າກະ ບາງຄົນກະຈອດຢູ່ຫັ້ນກະມີ ພວກຈອດຊົ່ວຄາວກະໄປຈອດຢູ່ຫັ້ນກະມີເນາະ. ອີງຕາມບຸກຄົນເນາະພີ່ນ້ອງ ກະບໍ່ວ່າກັນ. ເພາະວ່າເຮົາກະເຮັດ ຕ້ອງໃຈເຢັນໆ ພີ່ນ້ອງເອີຍເນາະ. ກະບາງເທື່ອກະຜິດຖຽງກັນກະມີພີ່ນ້ອງເອີຍ. ບ່າວແສນເມືອງເຄີຍຜິດຖຽງກັນກັບລູກຄ້າ ວ່າຕ້ອງຈອດລົດ ແຕ່ວ່າເຮົາກະຕ້ອງໃຈເຢັນໆ ພີ່ນ້ອງເອີຍເນາະ. ເຮົາເຮັດຫາກິນປະເພດນີ້ຕ້ອງໃຈເຢັນໆ ທຸກຄົນຕ້ອງເຂົ້າໃຈກັນ. ບາງຄົນກະບໍ່ເຂົ້າໃຈເຮົາ ບາງຄົນກະເຂົ້າໃຈ ອີງຕາມບຸກຄົນເນາະ. ສ່ວນຫຼາຍກະຄົນຈີນບໍ່ຢາກເຂົ້າໃຈເຮົາເນາະ. ຄັນຄົນລາວກະເວົ້າຊິຟັງຢູ່ພີ່ນ້ອງເອີຍ. ຖ້າວ່າທ່ານໃດເບິ່ງຄລິບນີ້ກະຝາກກົດໄລກົດແຊພີ່ນ້ອງເອີຍ. ກະຂໍຂອບອົກຂອບໃຈພີ່ນ້ອງທີ່ຕິດຕາມຮັບຊົມ ແລະກະທຸກທ່ານທຸກທ່ານທີ່ຕິດຕາມຮັບຊົມເບິ່ງຄລິບຂອງບ່າວແສນເມືອງແຕ່ຕົ້ນຈົນຈົບ ກະຂໍຂອບອົກຂອບໃຈຫຼາຍໆ. ສຳລັບຄລິບນີ້ບ່າວແສນເມືອງກະຊິລາທຸກທ່ານໄປແລ້ວພີ່ນ້ອງເອີຍ. ສຳລັບຄລິບໜ້າພໍ້ກັນໃໝ່. ຄລິບນີ້ບ່າວແສນເມືອງລາໄປແລ້ວ. ສະບາຍດີ.